ນີ້ບໍ່ຕ້ອງໄປສົນນະຕິເລີຍ ຕອນນີ້ເຮົາມາເລີ່ມຕົ້ນຂໍ້ມູນຂ່າວສານຂອງຄົນໃນວົງການບັນເທີງກັນເລີຍ ກັບພາບບັນຍາກາດງານຖະແຫຼງຂ່າວຮູບເງົາໄຂຂວັນ ເປີດໂຕຂຶ້ນຢ່າງເປັນທາງການແລ້ວ. ເມື່ອວານນີ້ນັດກໍໄປ. ແມ່ນແລ້ວ. ມ່ວນ ຮູບເງົານີ້ມ່ວນແຮງ. ດຽວໄປເບິ່ງພາບບັນຍາກາດກ່ອນ ແລ້ວຈັ່ງມາເວົ້າໃຫ້ຟັງຊະເນາະ. ເຈົ້າ ເນາະ ໃນຕອນແລງຂອງເມື່ອວານນີ້ ຢູ່ທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ ກໍໄດ້ມີການຈັດງານຖະແຫຼງຂ່າວເປີດໂຕຮູບເງົາໄຂຂວັນ ຈາກຄ້າຍລາວນິວເວັບຊີນີມາໂປຣດັກຊັນ ຂຶ້ນຢ່າງເປັນທາງການ. ພາຍໃນງານກໍມີຜູ້ຫຼັກຜູ້ໃຫຍ່ ແຂກທີ່ຖືກເຊີນ ຜູ້ກຳກັບຢ່າງອ້າຍອະນິໄຊ ແກ້ວລາ ກໍໃຫ້ກຽດເຂົ້າຮ່ວມ ພ້ອມຂົນທີມນັກສະແດງເຂົ້າຮ່ວມຢ່າງໜາແໜ້ນ ບໍ່ວ່າຈະເປັນໜຸ່ມຕອງ ອາທິດອຸໄທ, ສາວລູກນ້ຳ ທິດາລັດ ວົງສິລິ, ອ້າຍສາຍສະໝອນ, ໜຸ່ມແກ້ວຄຸງ ພ້ອມກັບນັກສະແດງຄົນອື່ນໆເຂົ້າຮ່ວມໃນງານດັ່ງກ່າວ. ສ່ວນວ່າພາບບັນຍາກາດຈະເປັນຈັ່ງໃດ ຕອນນີ້ເຮົາມາຟັງກັນ. ເຈົ້າ ແລະນີ້ກໍແມ່ນພາບບັນຍາກາດທີ່ເຮົານຳມາຝາກກັນ ພ້ອມກັບເຫຼົ່າຄົນດັງຄົນອື່ນໆອີກເຂົ້າຮ່ວມຢ່າງໜາແໜ້ນເລີຍ ສຳລັບງານນີ້. ແມ່ນ ເຫຼົ່າຄົນດັງ ບໍ່ວ່າຈະເປັນທາງດ້ານອ້າຍອອລ່າ ອ້າຍຕາ ເອື້ອຍອາລູນາ ອ້າຍສັກ ນ້ຳຝົນ ຫຼາຍໆຄົນເລີຍເຂົ້າຮ່ວມງານໃນມື້ນັ້ນ ແລ້ວກໍລູກເດັກນີ້ເມືອກ່ອນເລີຍ ບໍ່ທັນໄດ້ເບິ່ງ ເພາະວ່າເພິ່ນຊິມາອຸດໜູນຕາມຫຼັງເອົາ ເພາະວ່າຢາກສະໜັບສະໜູນໜັງລາວ. ແມ່ນແລ້ວ ເພາະວ່າດຸກດິກໄດ້ເຂົ້າໄປເບິ່ງກ່ອນໄດ໋ ເອີ້ນວ່າເປັນພຽງແບບ ເລັກໆນ້ອຍໆ ນ້ຳຍ່ອຍກ່ອນ ເອີ້ນວ່າມ່ວນຂະໜາດນັ້ນ ດຸກດິກຕ້ອງກັບໄປເບິ່ງໃຫ້ໄດ້ແນ່ນອນ ເພາະວ່າຢາກສະໜັບສະໜູນ. ຢ່າລືມກັນແລ້ວກັນ ຜູ້ໃດທີ່ເບິ່ງຢູ່ໃນຕອນນີ້ ໄປສະໜັບສະໜູນໜັງລາວນຳກັນ ເພື່ອໃຫ້ເອີ້ນວ່າຜູ້ກຳກັບມີກຳລັງໃຈໃນການສ້າງຮູບເງົາເລື່ອງຕໍ່ໆໄປ. ແມ່ນແລ້ວ ເຈົ້າ ເພາະວ່າພາບນີ້ງາມແຮງເດີ ພາບງາມ ເພາະວ່າເພິ່ນໄດ້ໄປຖ່າຍຕາມສະຖານທີ່ທ່ອງທ່ຽວຕ່າງໆ ເອີ້ນວ່າຫຼາຍແຂວງເລີຍໄດ໋. ແມ່ນ ແລ້ວກໍທຳມະຊາດພູຜາປ່າໄມ້ເມືອງລາວນີ້ອຸດົມສົມບູນ ງາມ ມີນ້ຳຕົກ ຫາກໍຮູ້ວ່າມີນ້ຳຕົກອັນ ຄືຢູ່ໃນຮູບເງົານະ ມີຢູ່ປະເທດລາວ ໂອ້ ແບບຢູ່ຕ່າງປະເທດເລີຍ ແບບເປັນໜ້າຜາ ເປັນນ້ຳຕົກນະ ມັນ ເຈົ້າ ງາມອີ່ຫຼີ ສູງໆ ຄືແບບ ແມ່ນ ຕົວເອງນີ້ຕ້ອງໄດ້ໄປຈັກຄັ້ງໜຶ່ງໃນຊີວິດ ຫາກໍຮູ້ວ່າ ອັນນີ້ຢູ່ປະເທດລາວ ຍ້ອນຮູບເງົາເລື່ອງນີ້ໄດ໋ນີ້. ບອກເລີຍວ່າ ແຫຼ່ງທ່ອງທ່ຽວໃນປະເທດລາວເຮົານະ ມີ 108,000 ຢ່າງ ຕ່າງແຕ່ວ່າເຮົານະທ່ຽວບໍ່ຄ່ອຍເທື່ອຊື່ໆ ແມ່ນ ເນາະ. ແລ້ວບົດ ຄັນວ່າເຫັນນີ້ກໍແບບ ມີເຊີໄພຣສ໌ຕະຫຼອດ ຕ້ອງໄດ້ມີຄົນແບບໄປຄົ້ນຫາແລ້ວນີ້ ແລ້ວກໍໄປທ່ອງທ່ຽວໄດ້ນີ້. ແມ່ນ ສະແດງດີເດີທັງສອງເລີຍ ແມ່ນແລ້ວ ຄູ່ພະນາງສະແດງດີ ລູກນ້ຳກໍສະແດງດີ ຕອງກໍສະແດງດີ ໄອຫຼາຍໆເທື່ອຈຶ່ງໄດ້ໄປນຳໝູ່ ຫາກໍຮູ້ຕ້ອງໄດ້ໄອ. ອຸ້ຍ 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 ສະປອຍບໍ່ໄດ້ ສະປອຍບໍ່ໄດ້ ເປັນຈັ່ງຊັ້ນເນາະ ຕ້ອງໄດ້ຕິດຕາມວ່າຈະໄອແບບໃດ ເພາະວ່າດຸກດິກຢາກໃຫ້ທຸກຄົນຢາກໄປຊົມ ຫຼືວ່າອາດຈະແບບ love you ແຫມ ໄປເບິ່ງມາແລ້ວເວົ້າຫຼາຍບໍ່ໄດ້ ດຽວເພິ່ນຊິຮ້າຍ. ອັນນີ້ກໍຊິບລັອກລາຍການເຮົານີ້ນະ ເພາະວ່າອັນນີ້ເຮົາກໍບອກເປັນຕົວຢ່າງນ້ຳຍ່ອຍນ້ຳຍ່ອຍໃຫ້ກ່ອນ. ຕົວນີ້ກໍເປັນສາກໄຮໄລຢູ່ໃນເລື່ອງຄືກັນເນາະ. ເຈົ້າເນາະ ເອົາເປັນວ່າໃຜທີ່ມີເວລາວ່າງ ຢ່າພາດເດັດຂາດທ່ານຜູ້ຊົມເນາະ ໄປເບິ່ງຮູບເງົາຂອງຄົນລາວເຮົາ ໄປຊ່ວຍອຸດໜູນຄົນລາວເຮົາ ເພື່ອທີ່ວ່າບັນດາທີມງານເພິ່ນຈະໄດ້ມີກຳລັງໃຈໃນການຜະລິດຜົນງານດີໆ ເຈົ້າ ອອກມາເພີ່ມຕື່ມໃນຄັ້ງໜ້າເນາະ. ຖືວ່າຮູບເງົາເລື່ອງນີ້ກໍເປັນອີກໜຶ່ງຮູບເງົາທີ່ຈະໄດ້ສ້າງຊື່ສຽງໃຫ້ກັບວົງການຮູບເງົາໃນປະເທດເຮົາ ເພາະວ່າໄດ້ມີການໂປຣໂມດແຫຼ່ງທ່ອງທ່ຽວຫຼາກຫຼາຍບ່ອນເຊັ່ນດຽວກັນ. ບາງເທື່ອເນາະ ອາດຈະເຮັດໃຫ້ແຫຼ່ງທ່ອງທ່ຽວຕ່າງໆໃນຮູບເງົານີ້ໂດ່ງດັງກໍເປັນໄດ້ເນາະ.